ທີເນາະ ຂອງນ້ອງນ້ອຍນັກຮຽນ. ຕັກບາດ ສະບາຍດີປະຊາຊົນ ມາເດີ ເອົາບຸນນຳກັນບ້ານຈຸລາ. ໂດຍ ໂດຍ ຜ້າປ່າສາມັກຄີໝູ່ບ້ານເພິ່ນ. ໂດຍ ກຳລັງອົບອຸ່ນ. ໂດຍ ແຂກມາ ເຫັນແຕ່ໃນຄລິບ FC ໄດ໋ນີ້. FC ໄດ໋ນີ້. ໜ້າຄືກັນແຕ່ສອງຄົນນີ້. ໂດຍ ໂດຍ ເອື້ອຍກັບນ້ອງ ເ ອື້ອຍກັບນ້ອງນີ້. ໂດຍ ເອື້ອຍກັບນ້ອງ. ໂດຍ. ໂອເຄ ເປີດພາບມາມື້ນີ້ກໍຢູ່ທີ່ເດີ່ນໂຮງຮຽນ ມສ ຈຸລາ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງຫ້າງຫາກະກຽມເນາະ ແຫ່ຜ້າປ່າສາມັກຄີເນາະ. ຈຸດເລີ່ມຕົ້ນເພິ່ນກໍຊິເອົາແຕ່ສະຖານທີ່ໂຮງຮຽນ ມສ ຈຸລາເນາະ ແລ້ວກໍຍ່າງເຂົ້າໄປຮອດວັດຈຸນລາມະນີເນາະ. ຕອນນີ້ກະ ອັນນັ້ນ ເພິ່ນກະຍັງເຕົ້າລວມໂຮມກັນຢູ່ເນາະ. ຍັງໃນຂັ້ນຕອນທີ່ວ່າຫ້າງຫາກະກຽມເນາະ. ຊາວພຸດຊາວສາສະໜາທັງຫຼາຍເນາະ. ກ່ອນອື່ນກະຫັນໜ້າຫັນຕາມາທາງພີ້ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດເນາະ. ກະຍິນດີເຂົ້າສູ່ຊ່ອງສາວນີລາວໃຕ້ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ເນາະ ໃນງານເທດສະການແຫ່ຜ້າປ່າສາມັກຄີເນາະ ກະໄດ້ຈັດຂຶ້ນອີກຄັ້ງເນາະ ຢູ່ທີ່ວັດຈຸລາມະນີເນາະ. ຄັ້ງນີ້ເປັນຄັ້ງທີສາມເນາະ. ຕອນນີ້ເພິ່ນກະມີການຂະບວນຟົກຟື້ນເນາະ ຕອນນີ້ເພິ່ນກະຍັງຂຸ້ນຂ້ຽວກັນຢູ່ເນາະ. ໄປ ເຮົາເຂົ້າໄປຫາທາງທີມງານກັນເລີຍເນາະ ຫຼືວ່າໄປຫາທາງເອື້ອຍສາວໜູນາເພິ່ນເນາະ ເພິ່ນກະຍັງລໍຖ້າເນາະ ຕຽມເຄື່ອງຂອງຢູ່ຈຸດນັ້ນຢູ່ເນາະ. ໄປຫາທາງເອື້ອຍສາວໜູນາເພິ່ນເລີຍ ໄປ ເພິ່ນເອີຍ. ສະບາຍດີເດີ ສາວໜູນາ. ໂອ້ຍ ສະບາຍດີ. ຫວາຍ ຊິມາເຮັດແບບນັ້ນລະບາດນີ້. ເອົາແບບວ່າຄັນຮົ່ມໂລດນະ. ໂດຍ ເປັນຮົ່ມໂພສີໂລດພີ່ນ້ອງເອີຍ ມື້ນີ້. ໂດຍ ກັບເທດສະການແຫ່ ຂະບວນແຫ່ເນາະ. ໂດຍ ຜ້າປ່າສາມັກຄີພີ່ນ້ອງເອີຍ. ຄັ້ງທີສາມເລີຍເນາະ. ຄັ້ງທີນະ ແມ່ນຄັ້ງທີສາມ ງວດນີ້. ໂດຍ ໂດຍ ໂດຍ. ວ້າ ຄືບໍ່ງາມແທ້. ງາມບໍ່? ໂດຍ. ເອື້ອຍບໍ່ງາມ. ນີ້ແຫຼະພີ່ນ້ອງເອີຍ ງາມ ນີ້ໆ ຄິດວ່າເອື້ອຍງາມເນາະ. ຕົ້ນຜ້າປ່າສາມັກຄີ ຕົ້ນລະລ້ານ. ຕົ້ນລະລ້ານບໍ່ນີ້? ແມ່ນ ຕົ້ນໃຫຍ່. ສ້າງວັດສ້າງວາ. ໂດຍ ໂດຍ ໂດຍ. ເພາະວ່າວັດວາເພິ່ນກໍບໍ່ທັນແລ້ວເນາະ. ແມ່ນ. ໂດຍ ເພິ່ນກະບູລະນະໃໝ່ເດ້ ແລ້ວກະເພິ່ນເອົາອອກອີກເດ້ທາງນັ້ນ. ເພິ່ນກໍ່ອອກເຮັດ ເພາະວ່າກຸດເກົ່າ ກຸຕິເກົ່າ ສາລາໂຮງທຳເກົ່າຫັ້ນມັນນ້ອຍ. ໂດຍ. ເວລາທີ່ວ່າພໍ່ແມ່ປະຊາຊົນ ຫຼືວ່າຂອງຕົນຍາດໂຍມເພິ່ນມາກະເຕັມຫັ້ນນະ ຍາມຝົນຕົກຝົນລິນກະບໍ່ມີໝ່ອງຢູ່. ພໍດີພະອາຈານເພິ່ນກະບູລະນະສັງຂອນ ສ້າງໃໝ່ ແປງໃໝ່ ໂດຍ ກໍ່ອອກໃໝ່. ເປັນສາລາໂຮງທຳທີ່ວ່າໃຫຍ່ອະລັງການນັ້ນແຫຼະ. ໂດຍ ໂດຍ ໂດຍ. ເພາະວ່າເມືອງຈຸລາ ອະນາຄົດກະຄືວ່າລະເພິ່ນໄດ້ເປີດເປັນເມືອງແລ້ວເດ້. ໂດຍ ເປັນເມືອງໜຶ່ງແລ້ວເນາະ. ແມ່ນ ເປັນເມືອງໜຶ່ງ. ໂດຍ. ເປັນເມືອງຈຸລາມະນີ. ໂດຍ ໂດຍ. ທາງພະອາຈານວັດວາເພິ່ນກະໄດ້ແບບວ່າຢາກໃຫ້ບ້ານໃຫ້ເມືອງມີໜ້າມີຕາ. ໂດຍ. ມີສີສັນ ເວົ້າງ່າຍໆ. ໂດຍ ໂດຍ. ແລ້ວກະເປັນເອກະລັກຂອງເມືອງນ້ອຍເນາະ ຈຸລານ້ອຍເດ້. ໂດຍ ໂດຍ. ກະເລີຍວ່າສ້າງໃໝ່ ກໍ່ອອກໃໝ່ອີກນະ ໃຫ້ມັນໃຫຍ່. ໂດຍ. ກະເລີຍວ່າເພິ່ນກະໄດ້ສ້າງຂະບວນການແຫ່ຜ້າປ່າ ເນາະ. ໂດຍ. ພໍໄດ້ສົມທົບທຶນໃນການສ້າງວັດ. ໂດຍ. ນີ້ຈັກໂມງເພິ່ນຈັ່ງຊິເຄື່ອນຍ້າຍ? ເພິ່ນຊິໄດ້ ອັນນັ້ນ ແຫ່ຜ້າປ່າເລີຍ. 8 ຫາ 9 ໂມງນີ້ແຫຼະ ກະບໍ່ແນ່ໃຈ ອີງຕາມວ່າເພິ່ນ າຄົບກັນແລ້ວບໍ່? ໂດຍ. ໂດຍ ຕາມປົກກະຕິເພິ່ນກໍວ່າ 8 ໂມງນີ້ແຫຼະ. ເພາະວ່າຖ້າສວຍໆໄປກະແດດເນາະ. ແມ່ນ. ຮ້ອນແດດພີ່ນ້ອງເອີຍເນາະ. ເພາະວ່າໄກໄດ໋ ແຕ່ນີ້ໄປຫາວັດກໍໄດ້. ໂດຍ ກະວ່າຈັກຫຼັກສາວໜູນາ? ໄດ້ບໍ່ ປະມານຫຼັກໜຶ່ງ ໜ້າຊິມາປະມານນັ້ນເນາະ. ໂດຍ ໂດຍ. ຄັນຊິບໍ່ຮອດກະອີກໂຍບໆໜຶ່ງດອກ. ໂດຍ ເພິ່ນມານີ້ກໍຫຼາຍເຕີບເລີຍເນາະ. ໂດຍ ແຕ່ລະວັດຄູບາອາຈານເພິ່ນເນາະ ສາວໜູນາ. ໂດຍ. ໂດຍ ເຫັນຫຼາຍອົງ ໜ້າຊິແມ່ນຫຼາຍວັດ ຂອງເຂດເມືອງທ່າແຕງເຮົານີ້ແຫຼະ. ເຂດ ໂດຍ ໂດຍ ເຂົ້າໄປຫາທາງເພິ່ນເລີຍບໍ່ເນາະ ໄປຖາມເລີຍວ່າເພິ່ນມາແຕ່ວັດໃດແດ່ເນາະ. ໂດຍ ມາຮ່ວມໃນງານແຫ່ຜ້າປ່າສາມັກຄີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ. ໂດຍ ມີວ່າຕອນນີ້ເຮົາກໍເຂົ້າໄປຫາທາງພະອາຈານເພິ່ນເລີຍ ພໍ່ແມ່ພີ່ນ້ອງເອີຍເນາະ ວ່າເພິ່ນມາແຕ່ວັດໃດແດ່ເນາະ ມາຮ່ວມໃນງານຜ້າປ່າສາມັກຄີ ພໍ່ແມ່ພີ່ນ້ອງເອີຍເນາະ. ໄປເລີຍ ເຂົ້າໄປຫາເລີຍ. ໂອ້ຍ ສະບາຍດີເດີ ຂະນ້ອຍ ຄູບາຕຳຫຼວດ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ມາຍາມໃນງານນີ້ບໍ່? ແມ່ນໆ. ໂດຍ ໂດຍ ໂດຍ. ຈັກອົງຄູບາ ແຫ່ຜ້າປ່າສາມັກຄີນີ້ ລວມທັງໝົດຫຼາຍອົງເຕີບບໍ່? ໂດຍ ໂດຍ. ເຈັດແປດອົງ. ມາແຕ່ວັດໃດແດ່ຄະ? ຄອບຄຽງນາຈຸລາ ຕົ້ນນ້ອຍ ບ້ານໂອນ ກາເຟຈຸລາ ບໍ່ຫຼາຍ. ໂດຍ ໂດຍ. ແມ່ນ. ໂດຍ ໂດຍ ໂອເຄ. ເຂດເຮົາປະກັນວັດບໍ່ຫຼາຍ ເຂດເຮົາສີ່ເຂດ ສີ່ວັດ. ໂດຍ. ມັນວັດບໍ່ຫຼາຍ. ໂດຍ. ວັດອື່ນ ວັດໃນເມືອງມັນຫຼາຍ ພະຢູ່ໃນວັດ ວັດໜຶ່ງອົງໜຶ່ງ ວັດລະອົງ ວັດລະອົງ. ເອົາວັດລະອົງເລີຍເນາະ. ແມ່ນ. ໂດຍ ໂດຍ. ພະກໍບໍ່ຫຼາຍ. ໂດຍ ປະມານໄດ້ຢູ່ປະມານ 20 ກວ່າອົງເນາະ. ແມ່ນ ແມ່ນ. ໂດຍ. ວ່າອາຈານນຳ. ໂດຍ ພາບບັນຍາກາດ. ໂດຍ ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ເຮົາກະເຂົ້າໄປຫາທາງອອກຕົນຍາດໂຍມເນາະ ສາວໜູນາ. ໂດຍ ໃນການທີ່ວ່າເພິ່ນຈັດງານແຫ່ຜ້າປ່າສາມັກຄີເນາະ ກະຊິຫຼາກຫຼາຍໜ້າຫຼາຍຕາເນາະ ບໍ່ວ່າຜູ້ໜຸ່ມຜູ້ນ້ອຍນີ້ແຫຼະເນາະ ກະໄດ້ພາກັນເຮັດເນາະ. ຕອນນີ້ກະເປັນຂັ້ນຕອນທີ່ວ່າກະກຽມຈຸດເລີ່ມຕົ້ນເນາະ ແມ່ນຢູ່ເດີ່ນນະ ເຂົ້າມາເປັນພິທີເປັນທີ່ລຽບຮ້ອຍເນາະ. ຈາກນັ້ນເພິ່ນກະໄດ້ນຳຂະບວນແຫ່ ຕາມດ້ວຍບົດຟ້ອນເນາະ ຫຼືວ່າຂະບວນບົດຟ້ອນເນາະ ສາວໜູນາ. ໂດຍ. ໂດຍ ໂດຍ ເປັນຂະບວນບົດຟ້ອນ ພີ່ນ້ອງເອີຍເນາະ. ນ້ອງໆນັກຮຽນເພິ່ນ. ໂດຍ ໂດຍ ນ້ອງໆນັກຮຽນເພິ່ນຟ້ອນ ພີ່ນ້ອງເອີຍເນາະ. ຕອນນີ້ກະມີແຕ່ລໍຖ້າ ລໍຖ້າທາງທີມງານເພິ່ນກະຊິໄດ້ແຫ່ຂະບວນການ ພີ່ນ້ອງເອີຍເນາະ. ອັນນີ້ແພຫຍັງເພິ່ນເອີ້ນວ່າ? ນີ້ແຫຼະ ຄັນຜ້າປ່າສາມັກຄີ. ໂອ້ ຄັນຜ້າປ່າບໍ່? ແມ່ນ ຄັນຜ້າປ່າທີ່ວ່າເຮົາຊິໄປເຄນນີ້ນະ. ໂອ້ ໂດຍ ໂດຍ ສາທຸ ໂມທະນານຳ. ນີ້ ເອົາຜ້າປ່ານຳໄອ້ແລ້ວ ໄອ້ແລ້ວ ໄອ້ແລ້ວ ຜ້າປ່າມາເຈ້. ຜ້າປ່າຄຽງຄູ່ກັນເລີຍເດ້ເນາະ. ຢ່າໄປຊິຕິ ຢູ່ນຳຂ້ອຍກ່ອນຕິ. ໂອ້ ຄັນຜ້າປ່າບໍ່ຢູ່ບໍ່ໄດ້ອີກ. ບໍ່ແລ້ວ. ກຳລັງແຜ່ຜ້າປ່າເນາະ ຕອນນີ້ເອີຍ. ຄວນທຳວິດີໂອ. ໂອ້ ຈຳຢູ່ວັດໃດເນາະ ຂະນ້ອຍ? ຢູ່ວັດຈຸລາເຮົານີ້ແຫຼະ ແຕ່ວ່າດຽວນີ້ຍ້າຍໄປສ້າງຢູ່ວັດບ້ານຕາໜຶມ ກຸ່ມທົ່ງເງິນ. ໂອ້ ໂດຍ ໂດຍ. ມາຈັກຄົນອະ? ມາຜູ້ດຽວ ສອງຄົນ. ເດີ ພະອາຈານເພິ່ນ. ຕອນນີ້ເພິ່ນກຳລັງກະກຽມເຄື່ອນຍ້າຍແຫ່ຂະບວນຜ້າປ່າສາມັກຄີ ພໍ່ແມ່ພີ່ນ້ອງເອີຍເນາະ. ເອົາພາບບັນຍາກາດເນາະ. ກາບນະມັດສະການພໍ່ແມ່ຄູບາອາຈານເບິດທຸກອົງທີ່ຢູ່ໃນເມືອງທ່າແຕງ ແຂວງເຊກອງເຮົາເນາະ. ນີ້ແມ່ນງານຜ້າປ່າສາມັກຄີນຳໜ້າພາທາງໂດຍທ່ານເລຂາເມືອງເຮົາ ແລ້ວກະພໍ່ບ້ານແສງ ເປັນພໍ່ບ້ານໃຫຍ່ຂອງບ້ານຈຸລາເຮົາ ແລ້ວກະ ອນນີ້ກໍເປັນຂະບວນຟ້ອນສິລະປະເນາະ. ເພງຟ້ອນເດ້. ຢູ່ນຳໃຜ ຢູ່ນຳໃຜ? ສະບາຍດີເດີລະ. ໂດຍ ສະບາຍດີ. ນີ້ແຫຼະ ເພິ່ນກໍມາຕົວນີ້ເລີຍເນາະ. ໂດຍ ສະບາຍດີເດີ. ໂດຍ. ສະບາຍດີເດີ. ໂອ້ ຜູ້ສົບຜູ້ງາມ ພີ່ນ້ອງເອີຍເນາະ. ເປັນບົດຟ້ອນງານສິລະປະໃນການແຫ່ຜ້າປ່າສາມັກຄີເນາະ ຂອງນ້ອງນ້ອຍນັກຮຽນ. ທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ ເປັນຂະບວນການທີ່ວ່າຟົດຟື້ນເນາະ. ຕອນນີ້ກໍເປັນຂັ້ນຕອນທີ່ວ່າເພິ່ນກະກຽມເນາະ ກະກຽມໃສ່ບາດຖວາຍສັງຄະທານເນາະ ໃນງານທີ່ວ່າແຫ່ບຸນຜ້າປ່າສາມັກຄີເນາະ. ສະເດັດກະຊິພາພີ່ພານ້ອງຮັບຊົມພາບບັນຍາກາດນຳກັນເລີຍ ພໍ່ແມ່ພີ່ນ້ອງເນາະ. ຕັກບາດຖວາຍສັງຄະທານໃນງານບຸນຜ້າປ່າສາມັກຄີເນາະ. ຫຼາກຫຼາຍໜ້າຫຼາຍຕາສູ່ຜູ້ສູ່ຄົນ ໃນການໃສ່ບາດຖວາຍສັງຄະທານ ກໍຊິມີບາດ 21 ໜ່ວຍເນາະ ໃນນັ້ນກໍຊິມີຂັ້ນອົງການຈັດຕັ້ງບ້ານເນາະ ແລ້ວກໍຂັ້ນເມືອງ ຂັ້ນແຂວງເນາະ ການນຳຂັ້ນເມືອງ ຂັ້ນແຂວງເນາະ ເພິ່ນກໍຊິໄດ້ເປີດການໃຊ້ພິທີໃນການໃສ່ບາດຖວາຍສັງຄະທານເນາະ. ບໍ່ໄຟຄຸດຂາດເວີຍ. ການໃສ່ບາດຍາມເຊົ້າ 9 ກັບ 10 ໂມງແລ້ວນະຄັບ. ບ້ານຫຍັງອ້າຍ? ຈຸນລາ ຈຸນລາ ບ້ານຈຸນລາ. ສະຫວັດດີເດີ. ໂດຍ ໜຶ່ງ ສອງ ສາມ. ໃສ່ກົກແດ່ ທຳມະດາຍັງຄືຈື່ ບໍ່ໃສ່ກົກ ຂາດ ຂາດແຮງແລ້ວ ບໍ່ໄດ້ເອົາມາເລີຍ. ດຽວຈະເອົາມາໃຫ້ໃໝ່ດອກກົກ. ເຈົ້າ ເປັນງານຫຍັງອ້າຍນີ້? ຮະ? ເປັນງານຫຍັງ? ງານບຸນຜ້າປ່າສາມັກຄີຂອງພາຍໃນບ້ານຈຸນລາ. ເຈົ້າ ເຈົ້າ ການຈັດຕັ້ງບ້ານ ການນຳເມືອງ ໂດຍ ແຂວງ. ສະບາຍດີປະຊາຊົນ ມາເດີ ເອົາບຸນນຳກັນບ້ານຈຸນລາ. ໂດຍ ໂດຍ ຜ້າປ່າສາມັກຄີໝູ່ບ້ານເພິ່ນ. ໂດຍ ກຳລັງອົບອຸ່ນ ໂດຍ ແຂກມາ. ເຫັນແຕ່ໃນຄລິບ FC ໄດ້ນີ້ FC ໄດ້ນີ້ ໜ້າຄືກັນແຕ່ສອງຄົນນີ້. ໂດຍ ໂດຍ ກັບອີ່ຫຍັງອັນນີ້? ເອື້ອຍກັບນ້ອງນີ້. ໂດຍ ເອື້ອຍກັບນ້ອງ. ໂດຍ ໂອ້ ສາວໜູນາແຟມິລີ ຝາກຊ່ອງແດ່ເດີອ້າຍ. ໂດຍ ອຸດົມສົມບູນຂະໜາດເດີ. ໂດຍ ຊ່ອງນ້ອງ ສາຍບຸນ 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 ລາວໃຕ້ ໂດຍ ໂດຍ ຊ່ອງນ້ອງເພິ່ນເດີຄັບ ທີ່ຂຶ້ນໃຫ້ລະຄັບ ຕິດຕາມຊ່ອງນ້ອງເພິ່ນໄດ້. ໂດຍ ໂດຍ ສາຍບຸນ. ໂດຍ ຂອບໃຈ ຜົມຂັບລົດຜ່ານມາຄັບ ກໍເລີຍເຫັນເພິ່ນໃສ່ບາດ ມາພົບມາພໍ້ຕົວຈິງເນາະ. ແມ່ນ ພີ່ນ້ອງຊາວພຸດ ຕົວຈິງສຽງຈິງເລີຍເນາະ. ດີໃຈບໍ່? ແມ່ນ ຕື່ນເຕັ້ນຂະໜາດເລີຍ. ໂດຍ ໂດຍ ໂດຍ. ກິນເຂົ້າກິນນ້ຳໃຫ້ສາມັກຄີກັນເນາະ ເຂົ້າຕົ້ມກ້ອນໜຶ່ງກະກິນປັນກັນເດີ. ຂອບຄຸນສຽງໜຶ່ງພ້ອມມາເດີພີ່ນ້ອງເນາະ. ມາພົບມາພໍ້ພີ່ນ້ອງເອີຍເນາະ ຢູທູບເບີທາງຝັ່ງໄທ ບ່າວແມັກເນາະ. ແມ່ນ ບ່າວແມັກ ຕະຫຼາດຕະລີ. ໂດຍ ຕະຫຼາດຕະລີພີ່ນ້ອງເອີຍເດ້ ພີ່ນ້ອງເອີຍເນາະ. ຢູທູບເບີດັງ. ໂດຍ. ເພິ່ນມີຟ້ອນບໍ່ລູກ? ມີຟ້ອນບໍ່? ຟ້ອນແລ້ວບໍ່ນີ້ ຫຼືບໍ່ທັນຟ້ອນ? ຟ້ອນແລ້ວ. ໂອ້ຍ ລົງມາບໍ່ທັນ ບໍ່ໄດ້ເບິ່ງຍ້ອນແຍະຊ້ຳ. ໂດຍ ໂດຍ. ຟ້ອນແລ້ວ. ເຈົ້າ ເຈົ້າ ນີ້ເປັນຢູທູບເບີແຖວໆນີ້ລະຄັບ. ໂດຍ ຝາກຊ່ອງ ສະບາຍດີເດີ. ໂດຍ ໂດຍ. ສອງມື້ສາມມື້ ຖ້າມີອີກມື້ ຖືອີກມື້ໄປ. ໂດຍ. ຄືໄປຖືຫຼາຍອັນແທ້. ໂດຍ. ແຮງ ຈະເລີນຮຸ່ງເຮືອງ ເຫຼືອງເຫຼື້ອມໄປໜ້າ ມີແຕ່ລວຍ ຢ່າຊວຍຈັກເທື່ອ ສາທຸ. ຈ້າ ສະບາຍດີ ສະບາຍດີ. ໂດຍ ເຈີຄົນດັງເນາະ ດັງ ໂດຍ ບໍ່ຄິດບໍ່ພໍ້ເລີຍໄດ໋ວ່າຊິເຈີເພິ່ນໄດ໋. ແມ່ນ ຄອມເມັນແຕ່ໃນຊ່ອງອ້າຍຕະຫຼອດ. ອອກມາຈາກເຊກອງມື້ເຊົ້າ ຂີ່ລົດຜ່ານມາເຫັນເຂົາເຈົ້າຍ່າງ ຄິດວ່າເຂົາເຈົ້າມີງານຫຍັງ ກໍເລີຍແນມມາເຫັນເພິ່ນໃສ່ບາດ. ໂດຍ ໂດຍ. ໂອ້ ເລີຍມາເອົາບຸນນຳຈັກໜ້ອຍໜຶ່ງ. ໂດຍ ໂດຍ ຍິນດີ ຍິນດີ ບຸນຈະໄດ້ພໍ້ກັນ. ໂດຍ. FC ຄືໃຜ? FC ນ້ອຍ FC ນ້ອຍ. ຖ່າຍລະບໍ່? ຖ່າຍມາລູກຫຼ້າ. ໜຶ່ງ ສອງ ສາມ. ພໍ້ຄົນດັງພີ່ນ້ອງເອີຍເນາະ ບໍ່ຄິດບໍ່ຝັນເລີຍວ່າມື້ນີ້ສາວນິດຊິໄດ້ພົບໄດ້ພໍ້ອ້າຍເພິ່ນເນາະ. ເຮັດບຸນຫຼາຍໆ ກໍຈະໄດ້ຫຸ່ນໃຫຍ່ໆ ຊິເຮັດ. ໂດຍ ສາທຸ. ຈ້າ. ໂດຍ ໂດຍ. ມາຫຼານນ້ອຍ ຖ່າຍຮູບໜ້ອຍໜຶ່ງ ຖ່າຍ. ໂດຍ ໂດຍ. ຍົກໂປ້ນຳລູກ. FC ທັກເປັນທັກເລີຍ. ຟ້ອນເຂົາຢູ່ບໍ່ນີ້? ເພິ່ນບໍ່ໄດ້ຟ້ອນ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເອົາ ຈັບໃຫ້ເຮົາແດ່ ເຈົ້າ. ສາວຈ່ອນ ຈັບໃຫ້ເຮົາແດ່ ຊິຂໍທານອ້າຍແມັກເພິ່ນແດ່ບາດໜຶ່ງ. FC ຫຼາຍເດ້ມື້ນີ້ເນາະອ້າຍເນາະ. ມີໃຫ້ ນີ້ໆໆ ຈັບໃຫ້ເຮົາ. ເຮັດແນວນີ້ ນີ້ຫຍັງໄດ້ແນວນີ້ ຫຍຸມກຸ້ງ ຫຍຸມກຸ້ງ ເຮັດແນວນີ້ແນວ. ໜຶ່ງ ສອງ ສາມ. ເຂົາໃຫ້ຄູ່ບ່າວສາວເຮັດແນວ. ເອົາອີ່ຫຼ້າ ຈັບອອກໃຫ້ແດ່. ເອົາລະວ່າ ບໍ່ໃຫ້ຈັບ ຊື່ເຂົາປິດໄວ້. ດາກຈຶງພຸ້ນນະ ໄປແຈກຂອງບ້ານດາກລາຍ. ໄປບ້ານດາກລາຍ. ເຄີຍເຫັນຢູ່ບໍ່ບ້ານດາກລາຍ? ໂອ້ ນ້ອງເຄີຍເຫັນແຕ່ດາກຈາກຂອງ ຢູ່ໃນວັດໃນວາ ເວົ້າເລື່ອງດາກ ໝູ່ບ້ານດາກ ດາກ ດາກ. ແຈ້ງຢູ່ບໍ່ວະ? ຈ້າ. ແຈ້ງ. ບໍ່ຮູ້. ຄວາມໝາຍວ່າ ພາສາເຜົ່າເຂົາເອີ້ນດາກ. ເອົາໄຂ່ ໄຂ່ມາອີກນີ້ ເຮົາຊິໄປຢືນຂ້າງໆລາວ. ກຳລັງໃຈຄັບຜົມ ຝາກຕິດຕາມຊ່ອງນ້ອງເພິ່ນແດ່ເດີ. ແຕ່ວ່າເພິ່ນຜູ້ໃຫຍ່ສ່ຳຂ້ອຍລະ ນ້ອງກໍໄດ້. ຖ່າຍແດ່ ຈ້າ ມາຈ້າ ມາຈ້າ. ໂອ້ ລູກຫຼານເຫັນຫຼອດ. ເຈີພໍ້ອ້າຍແມັກເພິ່ນພີ່ນ້ອງເອີຍເນາະ ສາວໜູນາກໍເອັກຊາຢ່າງໃຫຍ່ເລີຍ. ເຮັດຈັ່ງຊີ້ຫວາ? ມາພົບມາພໍ້ເພິ່ນໃນງານບຸນຜ້າປ່າສາມັກຄີເນາະ ທາງອ້າຍເພິ່ນກໍໄດ້ເດີນທາງເຂົ້າມາທຳບຸນເຮັດບຸນຊ່ອຍພີ່ນ້ອງເອີຍເນາະ. FC ເພິ່ນກໍຫຼາຍພີ່ນ້ອງເອີຍເນາະ. ໂດຍ ໂດຍ. ໃຊ່ລະບັດນີ້ລູກ ໃຊ່ລະ. ຕອນນີ້ເພິ່ນກໍໃສ່ບາດພີ່ນ້ອງເອີຍເນາະ. ກໍໄດ້ເຈີພໍ້ທາງອ້າຍເພິ່ນ ສາວໜູນາຍັງບໍ່ແລ້ວພີ່ນ້ອງເອີຍເນາະ. ໂດຍ ຍັງຢາກໄດ້ພາບນຳອ້າຍແມັກຕໍ່ອີກເນາະ. ຕອນນີ້ກໍຊິຈັດໃຫ້ເພິ່ນເລີຍ ພີ່ນ້ອງເອີຍເນາະ. ເດີ ໄດ້ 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 ເດີ ໄດ້ ເຈົ້າ. ຖ່າຍຮູບຖ່າຍຫຍັງແລ້ວກັບ F2 F4 ເຈົ້າໄປຫາຢູ່ຫັ້ນ. ເຈົ້າ ໄດ້. ເຈົ້າໄດ້ຊິຫາຄຸກຂາດໃຫ້. ໂດຍ ໂດຍ. ໄດ້ ເອົາມາປ່ຽນແລ້ວເດ້. ໂອ້ຍ ໄປຖ່າຍນຳກໍໄດ້ຫວາ? ໄດ້ ໄດ້ ໄດ້. ມາ ມາ ຫົວໜ້າມາ. ໂອ້ ເປັນມື້ສັນວັນດີພີ່ນ້ອງເອີຍເນາະ. ໂອ້ ແດດດີ ມັນຄືຊິໃສແຈ້ວ. ຮ້ອນແລ້ວເຈົ້າ. ສຸດຍອດເລີຍ. ເດີ. ຖ່າຍວິດີໂອບໍ່? ໂດຍ. ເອົາ ເວົ້າ ເວົ້າແມ່ລະ ວິດີໂອເຈົ້າ. ໂດຍ ຖ່າຍຮູບພາບເລີຍພີ່ນ້ອງເອີຍເນາະ. ໂດຍ. ສາທຸ ສາທຸ. ໂອເຄ ຕອນ ນນີ້ກໍໄປກັບອ້າຍເພິ່ນ ພີ່ນ້ອງເອີຍເນາະ ພາໄປກິນເຂົ້າສາມັກຄີ. ໂດຍ ໂດຍ ບ່າວຕະຫຼາດຕະລີ. 5,300,000 ກີບເດີ. ອັນນີ້ກໍຂອບໃຈເນາະ ອັນນີ້ຂອບໃຈ 100,000 ກີບເນາະ 100,000 ກີບເດີ. ຕອນນີ້ກໍເຂົ້າໄປກິນເຂົ້າສາມັກຄີກັບອ້າຍເພິ່ນເນາະ. ເພື່ອໂຄສະນາໂຊຊຽວໃຫ້ເຂົາຮູ້ວ່າມີບຸນມີຫຍັງ ບໍ່ແມ່ນຊິໂຄສະນາທາງອື່ນເດ້ ໂຄສະນາທາງວັດວາສາສະໜາ. ມື້ນີ້ຖືວ່າເປັນມື້ສັນວັນດີຄັບ ອີກໜຶ່ງປະເພນີຜ້າປ່າບ້ານຈຸລາ. ໂອ້ ບຸນນຳກັນຄັບ ວັນຢຸດພ້ອມ ກິນເຂົ້ານຳກັນ ແບບນີ້ນະ ຄຸຍ ກັນ ກິນດ້ວຍກັນຄັບ ນຳທີມໂດຍຫົວໜ້າໃຫຍ່ຮູບຫຼໍ່ ຫຼໍ່ໄປໜ້າເງິນໃຊ້ກໍບໍ່ອຶດ ຮອດລາກໍເຕັມ. ມື້ໃດກ່ອນຊິລົງເຮັດສະໜາມບິນເຊກອງ? ໂອ້ ເຈົ້າຊິໄດ້ຊື້ຍົນມາຈອດ. ເວົ້າຫຍອກກັນໄດ້ ໃຊ່. ບໍ່ວ່າບໍ່ແມ່ນຕິ ວ່າມາແລ້ວ. ແມ່ອອກຄັນ ໂອ້ຍ ແມ່ນ ບໍ່ມີນ້ຳມັນ 120,000 ອອກມາແຕ່ 6 ໂມງ. ໂອ້ຍ ມີຄົນຖ່າຍກ້ອງກໍບໍ່ຈັກກິນແລ້ວວັນນີ້. ເອົາຄຳໃຫຍ່ໆເລີຍເດ້. ມາເດີ ມາເດີ. ໂດຍ ຜູ້ນີ້ເຂົາຈະອອກເພຈເຂົາເດ້ ເພຈເຂົາເພຈເຈົ້າຊົນກັນເດ້. ຄັກອີ່ຫຼີ ເພຈສອງເພຈຈະຊົນກັນ. ແຊບໆໂລດວ່າຊີ້. ຂາຍຢູ່ກັບພຸ້ນນີ້ບໍ່? ໂດຍ. ວ່າ ລົດຊາດເຂົ້າປຸ້ນ. ນອນນຳເມຍບໍ່ຖ່າຍບໍ່? ຖ່າຍກັນ. ຊິໄປຖ່າຍຄືກັນ? ແມ່ນ. ໂອ້ ຕອນນັ້ນອັນຕະລາຍ ນອນຊື່ໆເດ້ອ້າຍ ຖ່າຍມືສັ່ນຢູ່ເນາະ. ນອນຊື່ໆເດ້ອ້າຍ. ເອີ ນອນຊື່ໆ ບ້ານລຸງພົນ ມັນກໍມີຄົນຖ່າຍ. ໂດຍ ໂດຍ ໂດຍ. ວ້າວ ສະອອນເນາະອ້າຍເນາະ. ແຊບບໍ່ ແຊບບໍ່? ຄັກອີ່ຫຼີ ຄັກອີ່ຫຼີ. ແຊບບໍ່ອ້າຍ? ແຊບ ແຊບ ແຊບ. ລົດຊາດເຂົ້າປຸ້ນນ້ຳຢາລາວໃຕ້. ຄັກ ຄັກ ຄັກ. ປາຄໍໃຫຍ່ ປາຄໍໃຫຍ່ບໍ່? ປຸ້ນປາຄໍໃຫຍ່. ຜັກນີ້ເດີ ນີ້ເດີ ຜັກທຳມະຊາດ ຂຶ້ນມາວ່າ. ມາເດີ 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 ທັນຢູ່ ທັນຢູ່. ໂດຍ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກະໃນການແຫ່ຜ້າປ່າສາມັກຄີເນາະ ກໍຖືວ່າສຳເລັດເສັດສິ້ນເນາະ. ຈະມີການແຫ່ຜ້າປ່າເນາະ ແລ້ວກະໃສ່ບາດຖວາຍສັງຄະທານເນາະ ແລ້ວກະເຄນຕົ້ນຜ້າປ່າເນາະ ຖືວ່າສຳເລັດເນາະ. ແລ້ວກະມື້ນີ້ພີ່ນ້ອງເອີຍເນາະ ສາວນິດກະມີໂອກາດດີເນາະ ທີ່ວ່າໄດ້ເຈີທາງຢູທູບເບີເນາະ ທາງຝັ່ງໄທເນາະ ທາງອ້າຍບ່າວແມັກເພິ່ນເນາະ ໄດ້ມາຮ່ວມງານຜ້າປ່າສາມັກຄີເນາະ ເພິ່ນກະໄດ້ແວ່ມາແຢະຢາມທາງຝັ່ງລາວໃຕ້ເຮົາ ພີ່ນ້ອງເອີຍເນາະ. ຄູບາອາຈານເພິ່ນກະຫຼາກໜ້າຫຼາຍຕາ ພີ່ນ້ອງເອີຍເນາະ ແຕ່ລະວັດແຕ່ລະໝ່ອງແຕ່ລະບ່ອນເນາະ ຂອງເມືອງເຮົາເນາະ ຂອງເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ຕອນນີ້ກໍເພິ່ນໄດ້ເຮັດພິທີສຳເລັດເສັດສິ້ນເນາະ. ບັນຍາກາດກະຊິຄຶກຄື້ນແດ່ ພີ່ນ້ອງເອີຍເນາະ ໃນການທີ່ວ່າແຫ່ຜ້າປ່າເນາະ. ມື້ນີ້ເນາະ ສາວນິດກະມີຄວາມຮູ້ສຶກພາກພູມໃຈ ແລະກະດີໃຈ ພີ່ນ້ອງເອີຍເນາະ ທີ່ວ່າສາວນິດກະໄດ້ມາພົບມາພໍ້ທາງບ່າວແມັກເນາະ ບ່າວແມັກຕະຫຼາດຕະລີເນາະ ຢູທູບເບີທາງຝັ່ງໄທ ພີ່ນ້ອງເອີຍເນາະ. ກໍເປັນໂອກາດດີທີ່ວ່າເພິ່ນກະໄດ້ເຂົ້າມາຢ້ຽມຢາມເນາະ ທາງສາສະໜາ ຫຼືວ່າວັດວາອາຮາມຂອງບ້ານເມືອງເຮົາເນາະ ເພິ່ນກະໄດ້ມາທາງພາກໃຕ້ຂອງລາວເຮົາ ພີ່ນ້ອງເອີຍເນາະ. ກ່ອນອື່ນກະຂໍຂອບໃຈເດີເນາະ ທາງພິເສດທາງອ້າຍຮັກສາວນິດເນາະ ຢູ່ຕ່າງແດນເນາະ ຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ທີ່ວ່າໃຫ້ສາວນິດເປັນສະພານບຸນໃນມື້ນີ້ເນາະ. ແລ້ວກະພໍ່ແມ່ FC ສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນປະເທດ ແລະກະຕ່າງປະເທດເນາະ ທີ່ເຂົ້າມາຊົມຄລິບສາວນິດແຕ່ຕົ້ນຈົນຈົບ ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ພົບພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ ສະບາຍດີ ໂດຍ.